ສຳບາຍດີ. ມື້ນີ້ໄດ້ມີໂອກາດອອກໄປຫາໜໍ່ໄມ້ເນາະ, ແຕ່ວ່າຕອນຖ່າຍຄລິບພັດບໍ່ຮູ້ເປັນຫຍັງສຽງບໍ່ມີ. ພໍດີໄປເກັບໜໍ່ໄມ້ຢູ່ບ້ານຝຣັ່ງ, ເຂົາເຈົ້າຮູ້ຈັກກັບປ້າລຸງ ເພິ່ນເລີຍພາໄປເກັບເນາະ, ໜໍ່ໄມ້ຫຼາຍໆ. ພວກຜູ້ຍິງເຂົາເຈົ້າກໍດີໃຈເກັບເບິ່ງ, ໜໍ່ກຳລັງງາມໆ ອວບໆ ເປັນຄູ່ເປັນຄູ່ຢູ່ເດ້. ໂຕຍາວກໍມີ. ອັນນີ້ພໍດີຄັກ. ຫັກດັງບວບໆ ມັນອ່ອນ. ສະອອນໜໍ່ໄມ້ ອອກປີລະເທື່ອ ໜໍ່ໄມ້ຢູ່ຝຣັ່ງນະ. ພໍແກງລະ ເກັບບຸດດຽວ. ບໍ່ມີໜາມອີກ ໜໍ່ໄມ້ເຂົາເຈົ້າ. ມັນຊິອອກຢູ່ນອກກໍສ່ວນຫຼາຍ. ນີ້ ຢູ່ນີ້ສີ່ໜໍ່ບ່ອນດຽວ. ນາງດີໃຈໄດ້ຫາໜໍ່ໄມ້ ຈົນໄດ້ເອົາກະສອບໄປໃສ່ເດ້ ມັນຫຼາຍ. ໜໍ່ໄມ້ກໍດຽວໜຶ່ງ ຕັດບຸດດຽວ ກາງກະຕ່າລະ. ມັນກໍຄືໜໍ່ໄມ້ລ້ຽງນ້ອງບ້ານເຮົານະ ໄດ້ກອງໜຶ່ງລະ ທາງນີ້ກໍໄດ້. ຫຼາຍຄົນໄປເອົາຊ່ອຍກັນບຸດດຽວ. ນີ້ອີກກອງໜຶ່ງ. ໄດ້ກອງບັກໃຫຍ່ລະ ໜໍ່ງາມໆ ພໍດີເອົາໄປປອກ ເອົາໄປໄວ້ເຜົາເນາະ. ເຫັນໜູເພັດນີ້ກຳລັງເກັບຢູ່ທາງນອກ. ມັນແຕ່ລະໜໍ່ມັນ ພວກນີ້ພຽງແອວພຸ້ນເນາະ. ນາງບໍ່ປ່ອຍໃຫ້ຫຼຸດໄປເດ້ ໜໍ່ນ້ອຍໆຢູ່ນອກກໍເກັບລຽບ. ຫັກດັງບວບໆ. ສ່ຳຊິກິນ ຫຼາຍແທ້ຫຼາຍວ່າ ກໍດຽວໄດ້ສີ່ຫ້າກະສອບ. ປອກໜໍ່ໄມ້ຈ້າ. ປອກແຕ່ທາງເທິງເດີ ໃຫ້ຮອດໄວ້ໃກ້ລະລົງຕົ້ນ. ໄດ້ຍິນສຽງມັນດີເດ້. ເລກ 88 ເນາະ. ເຈົ້າຂອງລະບອກວ່າຢາກໄປເອົາມື້ໃດລະໄປເອົາ. ເຮົາບໍ່ໄປ ພວກໂຕໄປກໍໄດ້ໂລດ ໄປຫາໂລດ. ເອີ ເຫັນແລ້ວໄປ. ເຫັນຊິໄປ. ເຈົ້າວ່າແມ່ນວ່າ ແມ່ນໄປ ໂອ້ຍ ຂ້ອຍມາເດືອນລະປາກ ເດືອນແປກຕຣັງ ວ່າຊັ້ນ. ເພັນມານີ້ແຫຼະ ເອີ ເພັນທີ່ເອົາມາຫຍອກ ເຂົາວ່າເນາະ. ປອກແລ້ວອວຍຊ່ວຍຢູ່ເນາະ ບໍ່ວ່າແຕ່ໜໍ່ໄມ້ດອກ ແລ້ວກໍອີປອກນີ້ກໍບໍ່ແມ່ນງ່າຍ. ຖ້າປອກຈຶ່ງແຊບ ໜໍ່ຕະໜໍ່ຕຳກັນ ເຮັດອຸຕຸອະຕະ. ໜໍ່ໄມ້ເດ້ເນາະ ກອງລວມກັນມັນກໍຕຳກັນ. ໜໍ່ໄມ້ເຂົາກໍເອີ້ນໜໍ່ໄມ້ ເອີ ໜໍ່ກ້ວຍເຂົາເອີ້ນໜໍ່ກ້ວຍ ບັດໜໍ່ຄົນເຂົາເອີ້ນໜໍ່ແຕດ. ເອົາ ເອົາ ເຊັນເຊີເດີ ເຊັນເຊີເດີ ນີ້ບໍ່ໄຫວເດີ. ໄຂ່ເປັດເຂົາກໍເອີ້ນວ່າໄຂ່ເປັດ ໄຂ່ເປັດເຂົາເອີ້ນໄຂ່ເປັດ ເອີ ໄຂ່ໄກ່ເຂົາເອີ້ນໄຂ່ໄກ່ ເຂົາຄືບໍ່ເອີ້ນ ໄຂ່ຄົນເຂົາຄືບໍ່ເອີ້ນວ່າໄຂ່ ໄຂ່ເປັດໄຂ່ໄກ່ເບາະມາເປັນລູກ ໄຂ່ຄົນບໍ່ເບາະຈັກເທື່ອເນາະ. ບໍ່ໄດ້ເຮັດຫຍັງ ໄດ້ປອກກໍມີແຮງວ່າ ຫຼາຍໆ ໜໍ່ໄມ້ງາມ ມີແຕ່ອັນໃຫຍ່ໆ ຜູ້ຂານກຳລັງໄປຂົນ ເຫຼືອກະຕ່າດຽວ ສອງ ກະຕ່າດຽວ. ຊ່ວງນີ້ເຮົາກໍໄດ້ຈັບລຳນ້ອຍນີ້ລະໄປກ່ອນ ຜົວບໍ່ຢູ່ເດ້ ລຳໃຫຍ່ ອັນນີ້ກໍປີ້ງເດ້ ນີ້ ປີ້ງຊີ້ນຟານ ປີ້ງຫົວງົວ. ຮອດຕົງແງດເນາະ. ເອີ ສະອອນມາກະທັນຂ້ອຍນະ. ເອີ ຮະ ຜູ້ດຽວ ງ່າຈົນສຸດກະທັນນະ. ຮະ ພໍ້ກັນໃໝ່ໂອກາດໜ້າເດີບັດ ຮະ ບໍ່ ໂອ້ຍ ຂອງແກ້ມຢ່າງດີແລ້ວເນາະ. ໂອ້ ຮົ່ມໄມ້ຄັກ. ລອງດູຂັນ ເອີ ເທື່ອໜຶ່ງມັນຍັງບໍ່ມາ ເທື່ອສອງບໍ່ມາ ຈະເອີ້ນບັກຫ່າໄວ້. ອັນນີ້ສຳແດງເດີ ອອກກ້ອງເດີ. ປາດໂທ້ ມີແຕ່ໜໍ່ງາມໆ. ບ່າວຍອກເທໜໍ່ໃຫ້ ບ່າວຍອກ ບ່າວຍອກເທໜໍ່ໃຫ້. ສາວເພັນນີ້ຕິດໃຈບ່າວຍອກ ສາວເພັນນີ້. ເປັນໃດ ບ່າວຍອກ. ຮະ ມື້ນີ້ໄດ້ກິນປິກນິກ ໄດ້ເມົາມອຍກັນ ແລ້ວກໍຫົວຄິກໆຄັກໆ ຊ້ອມໜໍ່ໄມ້ບາດນີ້. ມອດໄທນຳເອົານອກ ເອົາກາບໄປຖອກໃຫ້ເດີ.